ໜຶ່ງກັບດັກຊີວິດຂອງພວກເຮົາທີ່ເຮັດໃຫ້ເຮົາໄປຕໍ່ໄດ້ຍາກ ພີ່ນ້ອງ ກໍຄືໜຶ່ງຄວາມຄິດ. ຄວາມຄິດຂອງເຮົານະເນາະ ມັນມີໜຶ່ງຄວາມຄິດທີ່ເຮັດໃຫ້ຊີວິດເຮົາໄປຕໍ່ໄດ້ຍາກ ໄປຕໍ່ໄດ້ແບບຝືດ ໄປຕໍ່ໄດ້ແບບເຄືອງ. ອັນນັ້ນກໍຄືຄວາມຄິດໂທດຕົວເອງ. ຄົນເຮົາຫຼາຍຄົນທີ່ວ່າ ເວລາມີຄົນອື່ນມາໂທດເຮົາ ເວລາມີຄົນອື່ນມາເວົ້າໃຫ້ເຮົາ ສົມມຸດມີຄົນມາບອກວ່າ ເຈົ້ານີ້ຈະແມ່ນເປັນຄົນທີ່ບໍ່ໄດ້ເລື່ອງ ເຈົ້ານີ້ຈະແມ່ນເປັນຄົນທີ່ບໍ່ເອົາຫຍັງ ເຈົ້າເປັນຄົນທີ່ບໍ່ເອົາຖ່ານ ເຈົ້າຮູ້ສຶກແນວໃດ? ຮູ້ສຶກເປັນຟືນເປັນໄຟ ໃຈຮ້າຍ ຄຽດແຄ້ນໃຫ້ກັບເຂົາເຈົ້າ. ຮູ້ສຶກຢາກຕອບໂຕ້ ຮູ້ສຶກຢາກອະທິບາຍ ຮະ ມັນຈະເປັນແບບນັ້ນ. ແຕ່ສຸດທ້າຍ ໂຕເອງເວົ້າໃຫ້ໂຕເອງ ຄວາມຄິດເຮົານະ ເວົ້າໃຫ້ໂຕເອງ ຂ້ອຍບໍ່ມີຄວາມສາມາດດອກດ້ານນີ້ນະ ຂ້ອຍເຮັດບໍ່ໄດ້ດອກ ຂ້ອຍບໍ່ມີຄວາມຮູ້ດ້ານນີ້ນະ ຂ້ອຍບໍ່ມີຄວາມສາມາດພຽງພໍດອກ ຂ້ອຍຄືຊິເຮັດບໍ່ໄດ້ດອກ ຂ້ອຍເປັນຄືເຈົ້າບໍ່ໄດ້ດອກ ຂ້ອຍບໍ່ເຄີຍເຮັດ ຂ້ອຍເວົ້າແບບນັ້ນບໍ່ໄດ້ດອກ ຂ້ອຍເປັນຄົນເວົ້າບໍ່ເກັ່ງ. ນັ້ນເປັນຄົນເວົ້າໃຫ້ໂຕເອງ ບັດທີໂຕເອງເວົ້າໃຫ້ໂຕເອງນັ້ນບໍ່ຄຽດ ແຖມອະນຸຍາດພ້ອມ ແຖມອະນຸຍາດພ້ອມເນາະ. ສົມມຸດວ່າຂາຍ ມື້ນີ້ຂ້ອຍຂາຍບໍ່ໄດ້ແຫຼະ ເພາະວ່າຂ້ອຍຫັ້ນຍັງບໍ່ທັນເກັ່ງຄືລາວເດ້ ມື້ນີ້ຂ້ອຍກໍປິດການ ຂ້ອຍກໍລົມກັບລູກຄ້າ ຂ້ອຍບໍ່ທັນມີທີມງານແຫຼະ ຂ້ອຍບໍ່ທັນເກັ່ງຄືລາວເດ້. ກະຊ່າງລະ ຂ້ອຍບໍ່ເຮັດດອກ ຄືຊິບໍ່ເຂົ້າກັບຂ້ອຍດອກ ຂ້ອຍເປັນຄົນບໍ່ຊ່າງເວົ້ານຳຄົນນະ ເຫັນບໍ່? ສຸດທ້າຍນະ ເຮົາເວົ້າໃຫ້ໂຕເອງ ເຮົາພັດອະນຸຍາດພ້ອມ ແລະມັນຈຶ່ງເຮັດໃຫ້ຊີວິດຂອງເຮົາມັນບໍ່ມີຄວາມຊັດເຈນ. ເຮົາອະນຸຍາດ ເພາະເວລາໃດທີ່ເຮົາຄິດຊ້ຳໆນະ ສິ່ງນັ້ນມັນຈະມາຫາເຮົາ. ສິ່ງນັ້ນມັນຈະມາຫາເຮົາແບບອັດຕະໂນມັດເລີຍເດ້ເນາະ. ຄັນສົມມຸດວ່າເຮົາຄິດວ່າເຮົາເຮັດໄດ້ ມັນມີຄວາມເປັນໄປໄດ້. ເຮົາໂຟກັດວ່າມັນເຮັດໄດ້ ເຫັນຄົນອື່ນເຮັດໄດ້ ເຂົາເຮັດແນວໃດ ເຂົາຈັ່ງເຮັດໄດ້. ເນຍ ຖ້າເຮົາຄິດແບບນີ້ປຶບ ມຸມມອງຂອງເຮົາມັນຈະປ່ຽນ ຄວາມຢາກຮູ້ຢາກຮຽນມັນຈະປ່ຽນເນາະ. ແຕ່ຖ້າເຮົາບອກວ່າ ຂ້ອຍຄືຊິເຮັດບໍ່ໄດ້ຄືລາວດອກ ຂ້ອຍບໍ່ໄດ້ມີຄວາມຮູ້ຄືລາວເດີ ສະໝອງມັນຈະຫາແມ່ນ້ຳທັງຫ້າມາແອບອ້າງໃຫ້ຮູ້ວ່າ ເຈົ້າເຮັດບໍ່ໄດ້ຍ້ອນໂຕນັ້ນໆໆໆ. ເປັນຫຍັງເອື້ອຍເພັງຈັ່ງເວົ້າໄດ້ໂຕນີ້? ຄິດມາແລ້ວ ເຄີຍຄິດມາແລ້ວ ເຄີຍເຮັດແບບນີ້ມາແລ້ວ ເຄີຍເປັນມາແລ້ວ ຈັ່ງເອົາບົດຮຽນໂຕຈິງນີ້ແຫຼະມາເວົ້າໃຫ້ຟັງ. ເວລາໃດທີ່ເຮົາຄິດບອກຕົວເອງວ່າ ເຮັດບໍ່ໄດ້ດອກໂຕນີ້ ບໍ່ເຂົ້າໃຈໂຕນີ້ ໂອ້ຍ ສະໝອງຂ້ອຍປຶກນະ ມັນຈະຫາ ສະໝອງຂອງເຮົານີ້ຈະເປີດຫາແມ່ນ້ຳທັງຫ້າມາຊັບພອດໃຫ້ເຮົາບອກ ເພື່ອເປັນບ່ອນອ້າງອີງວ່າເຮົາເຮັດບໍ່ໄດ້. ແຕ່ຖ້າເມື່ອໃດທີ່ເຮົາບອກວ່າ ຂ້ອຍຊິຮຽນຮູ້ເບິ່ງວ່າເປັນຫຍັງຄົນອື່ນເຂົາຄືເຮັດໄດ້ ຂ້ອຍເຮັດບໍ່ໄດ້ ມັນຢູ່ຈຸດໃດ? ເວລານັ້ນ ສະໝອງເຮົາຄືກັນ ຈະຫາແມ່ນ້ຳທັງຫ້າມາຊັບພອດໃຫ້ເຮົາວ່າ ເຈົ້າຈະເຮັດໄດ້ຍ້ອນຫຍັງ? ເຫັນບໍ່? ໂຕນີ້ແຫຼະທີ່ເຮົາວ່າຄົນເຮົາມັກຕິດກັບ ມັກຕິດກັບຄວາມຄິດຂອງເຮົາ. ເວລາຄົນອື່ນເວົ້າໃຫ້ເຮົາ ເຮົາພັດຢາກຮ້າຍ. ບັດເວລາຕົວເອງເວົ້າໃຫ້ຕົວເອງພັດອະນຸຍາດພ້ອມ ຊັບພອດພ້ອມ. ຖ້າຫາກວ່າເຮົາເປັນເລື່ອງທີ່ດີ ຖ້າຫາກວ່າເປັນເລື່ອງທີ່ພັດທະນາຕົວເອງໄດ້ ສາມາດກ້າວໜ້າໄປໄດ້ ມັນຈະເຮັດໃຫ້ເຮົານີ້ໄປໄດ້ໄວທີ່ສຸດເນາະ. ບໍ່ເຊື່ອລອງໄປຝຶກເບິ່ງພີ່ນ້ອງເນາະ. ຢ່າອະນຸຍາດຕົວເອງໃນສິ່ງທີ່ກີດກັ້ນຄວາມສາມາດຂອງເຮົາເອງເດັດຂາດ.